ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ຂ້າພະເຈົ້າ ກໍລະກັນ ໄຊຍະບານ ມື້ນີ້ເປັນພິທີກອນເນາະ, ກໍຄືເປັນຜູ້ສຳພາດ. ເຊິ່ງວ່າມື້ນີ້ເຮົາກະເດີນທາງມາແຖວອີສານເໜືອ, ເຊິ່ງວ່າຈຸດແລກເຮົາກໍຄືຈັງຫວັດຍະໂສທອນ. ຕອນນີ້ເຮົາຢູ່ກັບນັກທ່ອງທ່ຽວ ຫຼືວ່າເປັນຕົວແທນຂອງບໍລິສັດພາສໂກລາວອີກຜູ້ໜຶ່ງເນາະ, ທີ່ວ່າເພິ່ນກະນຳໃຊ້ປຸ໋ຍຈົນວ່າເກີດຄວາມປະທັບໃຈ ຈົນສາມາດເອົາສິນຄ້າເຮົາໄປເປັນດຳເນີນທຸລະກິດເນາະ. ສະບາຍດີ ແນະນຳຊື່ເນາະ. ສະບາຍດີ ຂ້າພະເຈົ້າຊື່ ບຸນມີ ຈັນແກ້ວມະນີເນາະ, ມາຈາກບ້ານຫ້ວຍເຕົາ ເມືອງປາກຊ່ອງ ແຂວງຈຳປາສັກ. ຂ້າພະເຈົ້າກໍເປັນຄົນໜຶ່ງທີ່ວ່າປະທັບໃຈໃນການໃຊ້ປຸ໋ຍເກົ້າກະສິກນາໂນ, ບໍ່ວ່າຊິເປັນປຸ໋ຍຊະນິດເມັດ ແລະ ກໍປຸ໋ຍຊະນິດນ້ຳເນາະ. ຂ້າພະເຈົ້າໃຊ້ກັບສວນແຫຼະ ຂ້າພະເຈົ້າເຫັນຜົນຈິງ ໄດ້ຜົນຈິງເນາະ. ແລ້ວກໍການທີ່ວ່າມາທ່ອງທ່ຽວມື້ນີ້ ກໍຂ້າພະເຈົ້າໄດ້ໂປທີ່ວ່າຊື້ປຸ໋ຍ ແລ້ວກໍມາທ່ອງທ່ຽວອີສານເໜືອ ຄືວ່າໂປມາທ່ຽວອີສານເໜືອກະມີແຕ່ປຸ໋ຍສອງໂຕເນາະ ແລ້ວກະມາທ່ຽວອີສານເໜືອ. ຖືວ່າຊື້ປຸ໋ຍຊື່ໆກະຍັງໄດ້ທ່ຽວນຳເນາະ. ແມ່ນ ຊື້ປຸ໋ຍຊື່ໆກະໄດ້ທ່ຽວນຳ. ຖືວ່າຄືນກຳໄລໃຫ້ເນາະ. ຄືນກຳໄລໃຫ້ ແລ້ວກະຂ້າພະເຈົ້າກໍເປັນຕົວແທນທີ່ວ່າເອົາປຸ໋ຍເກົ້າກະສິກນາໂນຂອງບໍລິສັດພາສໂກລາວເນາະ ໄປຂາຍໃນບ້ານເຮົາແຫຼະ ໃນບ້ານຫ້ວຍເຕົາ ຫຼືວ່າໃນກຸ່ມສີ່ຂອງເຮົາເນາະ. ຖ້າວ່າໃຜສົນໃຈກະທັກເຟສໄດ້ເລີຍ ມີ ຈັນແກ້ວມະນີເນາະ ຫຼືວ່າເບີໂທ 96777 998 ເນາະ. ຂໍຂອບໃຈ.